ເຈົ້າ ສະບາຍດີ ເຈົ້າ ສະບາຍດີເນາະ. ສຳລັບວິດີໂອນີ້ເຮົາຈະມາແນະນຳວິທີການນຳເຂົ້າລາຍການສິນຄ້າຕ່າງໆເນາະ ໃນການນຳເຂົ້າໃນລະບົບຂອງສະບາຍໂພສເນາະ. ມີຫຼາຍໆລູກຄ້າເນາະ ທີ່ຕິດຕໍ່ມາກ່ຽວກັບບັນຫາເລື່ອງຂອງການນຳເຂົ້າລາຍການສິນຄ້າເນາະ, ກໍຄືຫຼາຍໆລູກຄ້າກໍຢາກນຳເຂົ້າແບບວ່າກໍລະນີເຮົາມີໄຟລ໌ Excel ຢູ່ແລ້ວເນາະ, ໄຟລ໌ລາຍການສິນຄ້າ ຕົວຢ່າງເປັນແບບນີ້ເນາະ, ຕົວນີ້ເປັນໄຟລ໌ລາຍການສິນຄ້າຂອງເຮົາຢູ່ແລ້ວ, ແລ້ວເຮົາຢາກນຳໄຟລ໌ຕົວນີ້ເຂົ້າໃນລະບົບໄດ້ບໍ່ຊີ້ເນາະ. ແລ້ວວິທີການນຳເຂົ້າເດເຮັດແນວໃດ? ດຽວວິດີໂອນີ້ເຮົາຈະມາໃຫ້ຄຳຕອບເນາະ, ມາແນະນຳວິທີການນຳເຂົ້າ ວ່າເຮົາຕ້ອງໄປເຮັດແນວໃດກັບໄຟລ໌ Excel ຕົວນີ້ຈຶ່ງສາມາດນຳເຂົ້າໄດ້ເນາະ. ກໍຄືໃນລະບົບຂອງເຮົາມັນຈະມີສ່ວນການນຳເຂົ້າຈາກໄຟລ໌ Excel ຕົວນີ້ຢູ່ແລ້ວເນາະ. ຄືໃນນີ້ມັນຈະມີຄຳແນະນຳໃຫ້ເນາະ ວ່າເຮົາຕ້ອງໃສ່ Google Sheet ເພື່ອໄປ convert ໄຟລ໌ ຫຼືວ່າດາວໂຫຼດໄຟລ໌ເປັນໄຟລ໌ທີ່ມີນາມສະກຸນນັ້ນເປັນ .csv ນີ້ເນາະ, ແລ້ວຈຶ່ງສາມາດອັບໂຫຼດເຂົ້າມາໄດ້ເນາະ. ໂອເຄ ດຽວເຮົາໄປເບິ່ງກັນເລີຍ ວິທີການດາວໂຫຼດໄຟລ໌ເນາະ ຢູ່ Google Sheet. ກໍຄືດຽວນີ້ເຮົາມີໄຟລ໌ຢູ່ນີ້ແລ້ວ, ໄຟລ໌ຕົວນີ້ຢູ່ແລ້ວ, ແລ້ວບັດນີ້ໃຫ້ເຮົາເຂົ້າມາທີ່ Google ເລີຍ ຫຼືວ່າ Google Chrome ນີ້ກໍໄດ້ເນາະ, ແລ້ວພິມເຂົ້າມາເລີຍ, ພິມເຂົ້າມານີ້ເລີຍເນາະ Google Sheet ເນາະ, ຈະຂຶ້ນມານີ້, ຄລິກເຂົ້າມາ ແລ້ວເຮົາເລື່ອນລົງມາ ເລືອກເຂົ້າ Google Sheet Sign In ນີ້ເນາະ. ແລ້ວບັດນີ້ໃຫ້ເຮົາເຂົ້າມາຕົວນີ້ແລ້ວ ແລ້ວເປີດໄຟລ໌ ໂຕໄຟລ໌ Excel ຂອງເຮົາເມື່ອກີ້ເນາະ, ເຂົ້າມາທີ່ໄຟລ໌ ແລ້ວເຂົ້າມາທີ່ເປີດຕົວນີ້. ອັນນີ້ສຳລັບພາສາໄທເນາະ, ຖ້າຂອງຜູ້ໃດເປັນພາສາອັງກິດ ມັນຈະເປັນໄຟລ໌ ແລ້ວເຂົ້າມາທີ່ Open ເນາະ ຫຼືວ່າທີ່ລັດຈະເປັນ Control O ເນາະ. ເຂົ້າມາໃນນີ້ ມັນຈະສະແດງຕົວທີໜຶ່ງເລີຍລ່າສຸດ ຄືໄຟລ໌ທີ່ເຮົາເຄີຍເປີດມາແລ້ວລ່າສຸດເນາະ ເປັນໄຟລ໌ໃດ. ແລ້ວບັດນີ້ເຮົາຈະອັບໂຫຼດໄຟລ໌ຈາກຢູ່ໃນຄອມຂອງເຮົາເນາະ ຂຶ້ນມາ ຄືເຂົ້າມາທີ່ອັບໂຫຼດນີ້ ຄລິກເຂົ້າໄປ ແລ້ວເລືອກທີ່ Browse ນີ້ເຂົ້າໄປ ແລ້ວກໍມາເລືອກເລີຍ ໄຟລ໌ຂອງເຮົາຢູ່ໃສ ຄືຂອງຂ້າພະເຈົ້າເປັນຕົວນີ້ເນາະ, ເລືອກເຂົ້າມາ ແລ້ວເປີດ Open ຂຶ້ນມາເນາະ, ແລ້ວລະບົບຈະເປີດຂຶ້ນມາຈັ່ງຊີ້ເນາະ, ຈະໄດ້ປະມານນີ້. ແລ້ວໃຫ້ເຮົາມາເລືອກຕົວນີ້ ເປີດດ້ວຍນີ້ເນາະ Google Sheet ຄລິກເຂົ້າໄປ. ຄືທຳອິດລະບົບມັນຈະເປີດດ້ວຍ Google Drive ເນາະ, ຄືຕົວນີ້ຈະເປັນ Google Drive ແລ້ວໃຫ້ເຮົາມາເລືອກເປີດຜ່ານ Google Sheet ເນາະ ເຂົ້າໄປ ເຮົາຈະໄດ້ແບບນີ້ຂຶ້ນມາ. ແລ້ວໃນນີ້ເນາະ ຄືວ່າລາຍການສິນຄ້າທີ່ເຮົາຈະນຳເຂົ້າເນາະ, ໃຫ້ເຮົາຫຼັກໆເລີຍ ໃຫ້ເຮົາມາເບິ່ງຫົວຂໍ້ຕົວນີ້ ລະຫັດສິນຄ້າ, ຊື່ສິນຄ້າ, ຈຳນວນ, ຕົ້ນທຶນ, ລາຄາປົກກະຕິ, ລາຄາໜຶ່ງ, ລາຄາສອງ ທີ່ນີ້ເນາະ ລາຍລະອຽດ. ຄືທຸກລາຍການເນາະ ຕ້ອງໃຫ້ມາຈັດຕາມນີ້. ຕົວຢ່າງວ່າຂອງເຮົາອາດຈະເປັນລຳດັບ, ເປັນຊື່ສິນຄ້າ, ເປັນຈຳນວນ ແມ່ນຫຍັງແບບນີ້ ໃຫ້ເຮົາປັບຕົວນັ້ນອອກເນາະ, ໃຫ້ເຮົາມາປັບຫົວຂໍ້ໃຫ້ມັນຖືກຕາມຕົວນີ້ ເພາະວ່າລະບົບຂອງເຮົາຈະເປັນຫົວຂໍ້ແບບນີ້ເນາະ. ຫຼັກໆເລີຍໃຫ້ເຮົາເບິ່ງຫົວຂໍ້ນີ້ເນາະ, ແລ້ວກໍທີສອງມາໃຫ້ເຮົາມາເບິ່ງເລື່ອງຂອງລາຍການນີ້ ຄືລະຫັດສິນຄ້ານີ້ຕ້ອງຫ້າມຊ້ຳກັນ, ຖ້າລະຫັດສິນຄ້າຊ້ຳກັນຄືບໍ່ໄດ້. ແລ້ວກໍຊື່ສິນຄ້າລົງມາ ແລ້ວທັງນີ້ທັງນັ້ນເນາະ ໄຟລ໌ Excel ຂອງເຮົາຕ້ອງສາມາດເປີດຜ່ານ Google Sheet ແບບນີ້ໄດ້ເນາະ, ຄືມັນເປັນ ເວລາເປີດຂຶ້ນມາມັນຈະສາມາດອ່ານໄດ້ ຄືມັນຍັງເປັນພາສາລາວ ເ ຫຼືວ່າພາສາອັງກິດ ແມ່ນຫຍັງ ເປັນຕົວເລກແບບນີ້ເນາະ ຄືສາມາດອ່ານໄດ້. ຖ້າຫາກໄຟລ໌ຂອງຜູ້ໃດເປີດຂຶ້ນມາແລ້ວມັນເປັນຄືພາສາຂອງເອລຽນນະເນາະ ເຮົາບໍ່ສາມາດອ່ານອອກຫັ້ນນະ ອັນນັ້ນຄືບໍ່ໄດ້ເນາະ. ຄືແນະນຳໃຫ້ເຮົາເປີດ Google Sheet ຂຶ້ນມາ ແລ້ວກໍເປີດໄຟລ໌ Excel ຕົວນັ້ນຂຶ້ນມານຳ ຜ່ານ Excel ເນາະ ຕົວນັ້ນ ແລ້ວກໍໃຫ້ເຮົາໄປກັອບຢູ່ Excel ຫັ້ນ ແລ້ວກໍເອົາມາວາງກໍໄດ້ເນາະ. ແຕ່ວ່າຖ້າຫາກກັອບມາວາງແລ້ວຍັງເປັນ ກໍໃຫ້ເຮົາລອງພິມໃສ່ Google Sheet ເລີຍກໍໄດ້ຄືກັນ. ແລ້ວຫຼັງຈາກທີ່ເຮົາໄດ້ອັນລາຍການມາແບບນີ້ແລ້ວ ໃຫ້ເຮົາດາວໂຫຼດອອກເນາະ ຄືເຂົ້າມາທີ່ໄຟລ໌ຄືເກົ່າເນາະ ແລ້ວມາເລືອກທີ່ດາວໂຫຼດນີ້ເນາະ. ດາວໂຫຼດຕົວນີ້ແລ້ວມັນຈະມີໃຫ້ເລືອກເນາະວ່າເຮົາຈະດາວໂຫຼດອອກເປັນໄຟລ໌ຫຍັງ ບໍ່ວ່າຈະເປັນ PDF HTML ແມ່ນຫຍັງຕ່າງໆເນາະ ແຕ່ໃຫ້ເຮົາເບິ່ງແຕ່ນາມສະກຸນ .csv ຕົວນີ້ເນາະ ເລືອກເຂົ້າໄປ ແລ້ວເຮົາຈະໄດ້ໄຟລ໌ນີ້ຂຶ້ນມາເນາະ. ດຽວນີ້ລະບົບມັນດາວໂຫຼດໃຫ້ເຮົາຮຽບຮ້ອຍແລ້ວ ແລ້ວໃຫ້ເຮົາເຂົ້າມາທີ່ອັນລະບົບນີ້ເລີຍເນາະ. ແລ້ວເຮົາຈະເຂົ້າມາເບິ່ງກໍໄດ້ເນາະ ຄືຕົວນີ້ເປັນໄຟລ໌ທີ່ເຮົາອັນດາວໂຫຼດອອກມາແລ້ວ ຕົວນີ້ຈະເປັນໄຟລ໌ Excel ເນາະ ຕົວນີ້ເປັນໄຟລ໌ .csv ເນາະ ມັນຈະແຕກຕ່າງກັນໜ້ອຍໜຶ່ງ. ຕົວ Excel ນີ້ເຮົາກໍລຶບອອກໄດ້ເລີຍ. ແລ້ວບັດນີ້ເຮົາເຂົ້າມາທີ່ລະບົບຂອງເຮົາ ເຂົ້າມານີ້ເນາະ ໜ້າຫຼັກ ແລ້ວກໍເຂົ້າມາທີ່ສ່ວນຂອງສິນຄ້າສະຕັອກບາໂຄດນີ້ ຄລິກເຂົ້າມາແລ້ວ ເຮົາເຂົ້າມານຳເຂົ້າລາຍການສິນຄ້ານີ້ຈາກ Excel ແລ້ວມາເລືອກໄຟລ໌ນີ້ Close File ເລືອກໄຟລ໌ ແລ້ວກໍ Open ຂຶ້ນມາ ແລ້ວເຮົາອັບໂຫຼດເຂົ້າມາໄດ້ເລີຍເນາະ. ໂອເຄ ຄືລະບົບມັນຈະແຈ້ງໃຫ້ວ່າສຳເລັດແລ້ວຢູ່ນີ້ເນາະ ຄືເຮົາຈະໄດ້ລາຍການສິນຄ້ານີ້ຂຶ້ນມາ. ຄືຕົວນີ້ມັນຈະເປັນ ຂອງຂ້າພະເຈົ້ານີ້ມັນຈະເປັນລາຍການເກົ່ານີ້ເນາະ ຄືມັນຈະເປັນແບບລາຍການທີ່ມັນຊ້ຳກັນຢູ່ແລ້ວເນາະ. ເຂົ້າມານີ້ ຄືເຮົາສາມາດດາວໂຫຼດເຂົ້າມາໄດ້ ຄືແບບວ່າຕົວຢ່າງເຮົາຢາກອັນອັບເດດເລື່ອງຂອງຈຳນວນສະຕັອກສິນຄ້າບໍ ຫຼືວ່າລາຄາຕ່າງໆ ເຮົາສາມາດເອົາໄຟລ໌ເກົ່າອັບໂຫຼດເຂົ້າມາແບບນີ້ໄດ້ເນາະ ພຽງແຕ່ເຮົາໄປປັບເລື່ອງຂອງຈຳນວນສິນຄ້າ ຈຳນວນສະຕັອກສິນຄ້າຕ່າງໆ ຫຼືລາຄາທີ່ເຮົາຕ້ອງການປ່ຽນ ແລ້ວອັບໂຫຼດເຂົ້າມາ ລະບົບມັນຈະອັບເດດລາຍການສິນຄ້າໃຫ້ເລີຍເນາະ. ໂອເຄ.